ສະບາຍດີທຸກຄົນເນາະ, ມື້ນີ້ບ່າວສຽງສະໄຕກໍໄດ້ມີໂອກາດເອົາສິນຄ້າແບຣນຂອງໂອໂຮ ແລ້ວກໍແຈ່ວປາວຳຂອງບ່າວສຽງທຸກຄົນ ກໍໄດ້ມາຈຳໜ່າຍ ຫຼືວ່າມາວາງສິນຄ້າຂາຍຢູ່ໃນສະພາການຄ້າແຫ່ງຊາດທຸກຄົນ ທີ່ວ່າມີນັກທຸລະກິດ ຫຼືວ່າເປັນແບຣນຂອງລາວເນາະ, ໂດຍສະເພາະແບຣນຂອງລາວນີ້ທີ່ຜະລິດຈາກຄົນລາວ ແລ້ວກໍເອົາມາວາງຈຳໜ່າຍ ຫຼືເອົາມາຂາຍ ຫຼືເອົາມາໂຊທຸກຄົນເນາະ. ມາເບິ່ງບັນຍາກາດນຳກັນ, ບ່າວສຽງຈະພາທຸກຄົນເລາະເບິ່ງສິນຄ້າຂອງລາວເດີວ່າມີຫຍັງແດ່ເນາະ ທີ່ຜະລິດຕະພັນຂອງລາວນະເນາະ ເຂົາຈະມາວາງຢູ່ໃນນີ້ເລີຍເນາະ. ໄປຕິດຕາມຊົມໄປນຳກັນທຸກຄົນ. ນີ້ກໍຄືໜໍ່ໄມ້ເນາະ ແລ້ວກະໜໍ່ໄມ້ນີ້ເປັນອາຫານແບບພື້ນບ້ານຂອງບ້ານເຮົາ ທີ່ບ່າວສຽງເອົາມາໃຫ້ເຂົາເຈົ້າຊິມເນາະ ກັບຄືຊິມແຈ່ວປາວຳຂອງບ່າວສຽງເລີຍທຸກຄົນເນາະ. ແລ້ວກໍມີເສັ້ນເຂົ້າປຽກເນາະ, ເສັ້ນເຂົ້າປຽກນີ້ກໍເປັນເສັ້ນແຫ້ງເດີ ແລ້ວກໍຍັງມີເຝີເນາະ ເປັນແບຣນຂອງໂອໂຮ ທີ່ບ່າວສຽງມາຢູ່ໃນນີ້ທຸກຄົນເນາະ. ນີ້ມາວາງຂາຍຢູ່ໃນນີ້ເດີທຸກຄົນ. ແລ້ວກໍຍັງມີຫຼາຍສິ່ງຫຼາຍຢ່າງ ບ່າວສຽງຈະຍ່າງເນາະ ພາທຸກຄົນຍ່າງເລາະເບິ່ງເດີ. ໄປ. ເອື້ອຍເພິ່ນກໍຂາຍເສື້ອເນາະ. ສະບາຍດີເອື້ອຍ ເປັນໃດເດີ ໄດ້ຂາຍດີບໍ່? ພໍໄດ້ຂາຍຢູ່ ພໍໄດ້ຂາຍຢູ່. ອັນນີ້ ໂດຍ ອັນນີ້ເປັນອັນແບຣນຂອງລາວເຮົາເອງເນາະ. ແມ່ນ. ອໍ ອັນນີ້ເອື້ອຍຕັດເອງບໍ່? ແມ່ນ. ໂອ້ ເສື້ອຜູ້ຍິງເລີຍເນາະນີ້ເນາະ. ແມ່ນ ເສື້ອເດັກນ້ອຍ. ໂອ້ ຄັນຖ້າວ່າມີ ບ່າວສຽງມີອັນລູກສາວນີ້ຈະຊື້ໄປຕ້ອນແທ້ໆລະ ງາມໜ້າຮັກເດີ. ແພແບບນີ້ນຸ່ງຈະເຢັນເນາະ. ແມ່ນ ນຸ່ງເຢັນ. ອໍ ອັນນີ້ຈາກສີ ໃຫ້ເດັກນ້ອຍລາວນຸ່ງຝ້າຍລາວ ໂດຍ ຜະລິດຕະພັນລາວເລີຍ ຈາກສີມືຂອງຄົນລາວແທ້ໆເລີຍເນາະທຸກຄົນເນາະ. ຂາຍໝານເດີ ມີທັງຜັກແດ່ເດີ ໝາກຂາມ ແລ້ວກໍອັນນີ້ເປັນຜັກສົດເລີຍເນາະ. ແມ່ນ ຜັກເຂວ ຜັກປອດສານພິດ. ອັນນີ້ເອື້ອຍປູກເອງແມ່ນບໍ່? ແມ່ນແລ້ວ. ອ້າວ ຂາຍໝານ. ແລ້ວກໍທາງໃນທຸກຄົນເນາະ ເບິ່ງບັນຍາກາດໜ້ອຍໜຶ່ງກ່ອນ. ນ້ຳດື່ມເນາະ ຜູ້ສາວງາມເດີ ຂາຍນ້ຳດື່ມ. ອັນນີ້ກໍຄືແບຣນຂອງຄົນລາວເອງທຸກຄົນເນາະ ທີ່ຜະລິດຈາກຄົນລາວເອງ. ອັນນີ້ກໍຄືກັບຈອກເນາະ. ໂອ້ ຍັງເປັນຈອກດິນຢູ່ບໍ່ນີ້? ແມ່ນ. ໂອ້ ອັນນີ້ກໍຜະລິດຈາກຄົນລາວເອງບໍ່ເອື້ອຍ? ອໍ ເນາະ ອັນນີ້ກໍນີ້ ມາຈາກສະມາຄົມແມ່ຍິງພິການ ຄົນພິການ. ໂອ້ ແມ່ນບໍ່? ແມ່ນ. ອໍ ເຈົ້າ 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 ຂາຍໝານໆເດີ. ນີ້ຄົນພິການ ຄົນບ້ານນີ້ແບບນີ້ພິການ. ໂອ້ ເພິ່ນມີສູນເນາະ ມີສູນ ແລ້ວກໍເພິ່ນກໍຫາວິທີຫັດຖະກຳມາໃຫ້ເຮັດວ່າຊັ້ນຊະເນາະ. ອໍ ມາຊ່ວຍອຸດໜູນໄດ້ເດີ. ແລ້ວກໍສູນນີ້ຢູ່ທາງໃດເອື້ອຍ? ຢູ່ອັນດົງໂພສີ ຢູ່ທ່າເດື່ອ. ດົງໂພສີ ທ່າເດື່ອ ທາງແຄມຂອງບໍ່? ແມ່ນ. ອໍ ຜູ້ໃດສົນໃຈເນາະ ກ່ຽວກັບຢາກຊ່ວຍອຸດໜູນຄົນພິການ ກະສາມາດໄປຫາໄດ້ເນາະ. ນີ້ເພິ່ນກໍມີ ຫຼືວ່າຕິດຕໍ່ທາງສະມາຄົມນີ້ກໍໄດ້ເນາະ. ທາງນີ້ກະຂາຍໝານເດີ. ນີ້ກໍເປັນແບຣນຂອງລາວເລີຍທຸກຄົນເນາະ ເປັນນ້ຳສະຜົມຫຍັງຕ່າງໆ. ໂອ້ ມີຫຼາຍຢ່າງເລີຍ. ແລ້ວກໍທາງນີ້ກໍເປັນທະນາຄານເນາະ ທະນາຄານຄຳວ່າຊັ້ນຊະເນາະທຸກຄົນເນາະ ທີ່ເຂົາເຈົ້າມາວາງຢູ່ທາງນີ້. ທາງນີ້ກໍມີກາເຟທຸກຄົນ ກາເຟ. ໂອ້ ຫຼາຍຢ່າງເນາະ. ຊາເນາະ ອັນນີ້ຊາ ຊາກໍ ກາເຟລາວທຸກຄົນເນາະ ມີຫຼາຍຢ່າງເລີຍເດີ. ສະບາຍດີ. ເປັນໃດ ເຫັນໄດ້ຂາຍດີຢູ່ເນາະ ຕະກີ້ເນາະ. ໂອ້ ເປັນໃດແມ່ ເປັນໃດແມ່ຄ້າຄົນງາມແລ້ວບໍ່ ຈຶ່ງຂາຍດີນີ້? ຄ່າສະໜັບສະໜູນ. ໂດຍ ໂດຍ. ດີໃຈກັບອັນນາກາເຟຄຸນນະພາບຂອງພວກເຮົາເນາະ. ໂດຍ. ພິເສດມາເລີຍ. ອັນນີ້ກໍເປັນແບຣນຂອງຄົນລາວເຮົາເອງເນາະ ຜະລິດເອງ. ໂດຍ. ຊ່ວຍສະໜັບສະໜູນເຈົ້າ. ໂດຍ. ຈາກພູພຽງບໍລິເວນເຈົ້າ. ອໍ ຈາກປາກຊ່ອງເດ້ນີ້. ໂດຍເຈົ້າ. ມີທັງເຢນໂລກາຕູລາເນາະ ກາເຟເມັດເຫຼືອງ. ໂດຍ. ແລ້ວກໍອາຣາບິກາກາຕິໂມ. ອັນນີ້ເປັນສະເປຊຽວຕີ ອັນນີ້ນະ. ໂດຍ. ຊ່ວຍສະໜັບສະໜູນສົ່ງເສີມຜະລິດຕະພັນລາວ. ໂດຍ ໂດຍເນາະ ສິນຄ້າຈາກຄົນລາວເຮົາ. ໂດຍ. ລາວເຮັດ ລາວໃຊ້ ລາວໄດ້ ລາວຈະເລີນ ເພິ່ນວ່າເນາະ. ໂດຍ. ມີເຄື່ອງດື່ມ ເຄື່ອງ ກາເຟຂອງເຮົາມີສາມສາຂາ ໄປຢ້ຽມຢາມໄດ້ເດີເຈົ້າ. ຢູ່ທາງໃດກັບທາງໃດໄດ້ເອື້ອຍ? ສາຂາທີໜຶ່ງລະແມ່ນຢູ່ອັນນ່າ ຢູ່ໄຟແດງໜອງບອນເລີຍ. ໄຟແດງໜອງບອນ. ຊອກບໍ່ເຫັນ. ໂອ້ ໄຟແດງໜອງບອນເລີຍ ໄຟແດງໜອງບອນເນາະ. ໂດຍ. ສອງແມ່ນຢູ່ກະຊວງອຸດສາຫະກຳການຄ້າ. ໂດຍ ໂດຍ. ແລະສາມຢູ່ທີ່ສູນອີຊູຊູໜອງບຶກ. ໜອງບຶກ ອີຊູຊູໜອງບຶກເນາະ. ເຈົ້າ. ກາເຟແຊບໆຢູ່ຫັ້ນ. ໂດຍ. ແມ່ຄ້າເພິ່ນຄົນງາມ ແລ້ວກໍເວົ້າມ່ວນໆ ແລ້ວກໍໄດ້ຂາຍດີໆ ແຕ່ກີ້ມາບ່າວຊຽງກໍນັ່ງເບິ່ງຢູ່ເນາະ. ເອົາ ຂອບໃຈເດີ ໂດຍ ຂອບໃຈ. ອັນນີ້ກໍເປັນແບຣນຂອງຄົນລາວອີກຢ່າງໜຶ່ງທຸກຄົນ ກໍຄືນ້ຳຢາລ້າງຈານ ນ້ຳຢາຊັກເຄື່ອງ. ໂອ້ ບ່າວຊຽງຈະໄດ້ ຊັກເຄື່ອງ ເຮົາບໍ່ຕ້ອງໃຊ້ແຟັບອີກ ບໍ່ຕ້ອງຊື້ແຟັບ ໃຊ້ແຟັບມັນຈະເປັນດ່າງເປັນຮອຍ ແຕ່ວ່າໃຊ້ອັນນີ້ທັງຫອມ ແລ້ວກະທັງຫອມ ແລ້ວມັນຈະບໍ່ເປັນຮອຍເປັນດ່າງ. ໂອ້ ແມ່ນຫວາ ຂອງແທ້ເລີຍເດ້ນີ້. ແມ່ນ ກິ່ນມັນກະຫອມໆເລີຍ. ມັນກະຈະມີສາມກິ່ນ ສາມສີ. ເປີດອອກມາຫອມ ຫອມເລີຍລະນີ້. ແມ່ນໆ ຫອມທົນທານ. ອັນນີ້ກໍເປັນແບຣນຂອງຄົນລາວເອງແມ່ນບໍ່? ແມ່ນ ແມ່ນລະ. ເຈົ້າ ເຈົ້າ ເຈົ້າ. ໂອ້ ດີຫຼາຍ ດີຫຼາຍເນາະ. ຢູ່ຫັ້ນນະ ໂຊກຄຳ. ໂຮງງານຢູ່ໂຊກຄຳ. ອໍ ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ. ແຕ່ລະກິ່ນກໍຕ່າງກັນ. ໂດຍ ຖ້າຜູ້ໃດຢາກໄດ້ກໍສາມາດຕິດຕໍ່ຫາແມ່ຄ້າໄດ້ເນາະ ທາງໂຮງງານຢູ່ທີ່ໂຊກຄຳ. ແມ່ນລະ. ອໍ ໂອເຄເນາະ. ເອົາ ຂອບໃຈຂາຍໝານເດີ. ໂດຍ ຂອບໃຈ. ທາງນີ້ກໍຄື ສະບາຍດີ. ອັນນີ້ກໍຄືຜະລິດຕະພັນຫຍັງເນາະນີ້? ບຳລຸງສາຍຕາ. ໂອ້ ຜູ້ທີ່ສາຍຕາມົວ ສາຍຕາບໍ່ແຈ້ງ ຜູ້ເຖົ້າຜູ້ແກ່ ຫຼືວ່າເດັກນ້ອຍຫຍັງ ແມ່ນສາມາດເອົານີ້ໄປ. ອັນນີ້ກໍເປັນຢາສຳລັບໄວທອງ. ໂອ້ ກິນແລ້ວໃຫ້ເລືອດໝູນວຽນດີ. ໂອ້ ອັນນີ້ກໍກ່ຽວກັບສຸຂະພາບເນາະ ຮັກສາສຸຂະພາບເດີ. ນີ້ກໍເປັນແບຣນຂອງຄົນລາວເອງເນາະ? ບໍ່ ຕົວນີ້ອັນຄົນລາວນຳເຂົ້າ ຂອງເກົາຫຼີ. ໂອ້ ມາຈາກເກົາຫຼີ ແຕ່ວ່າຄົນລາວນຳເຂົ້າເລີຍເນາະ. ອ້າວ ຂອບໃຈຂາຍໝານເດີ. ແຕ່ພິເສດທີ່ສຸດທຸກຄົນມາທາງນີ້ ບ່າວຊຽງເຄີຍໄປຖ່າຍຄລິບເດັກນ້ອຍອັນບ້ານນາຍົມໄປສານຕິບເຂົ້ານີ້ ຄົນເບິ່ງຫຼາຍລ້ານເລີຍແມ່ນ ຈາກອັນນີ້ແຫຼະທຸກຄົນ. ນີ້ເປັນສີໄມ້ລາຍມືຂອງໄທເຮົາ. ສະບາຍດີແມ່ຄ້າ. ສະບາຍດີ. ໂດຍ ເປັນໃດເດີ ຂາຍດີບໍ່? ໂດຍ ແມ່ຄ້າຜູ້ງາມໆນີ້ຄືຈະໄດ້ຂາຍດີເນາະ. ອັນນີ້ແມ່ຄ້າສານເອງບໍ່? ເປັນກຸ່ມຈ້ະ. ເປັນກຸ່ມບໍ່? ແມ່ນ ເປັນກຸ່ມ. ໂອ້ ຢູ່ທາງໃດແມ່ຄ້າ ທີ່ຢູ່ເມືອງສັງທອງຫວາ? ກຸ່ມເຮົາເປັນເມືອງສັງທອງ. ອໍ ຫຼາຍໆກຸ່ມ ແຕ່ລະບ້ານແຕ່ລະເມືອງ ພາກເໜືອ ພາກກາງ. ໂອ້ ທຸກຄົນ ນີ້ແມ່ນຈາກເມືອງສັງທອງເດີ ເພາະວ່າຢູ່ທາງບ້ານນັ້ນນາຍົມ ເມືອງສົບເບົາ ແຂວງຫົວພັນນະ ເຂົາເຈົ້າສານຕິບເຂົ້າເດັກນ້ອຍນະ ສານບັກເກັ່ງໆ ທີ່ບ່າວຊຽງເຄີຍໄປຖ່າຍຄລິບນະ ຄົນເບິ່ງບັກຫຼາຍລ້ານເລີຍລະນີ້ນະ ເປັນ 10 ລ້ານ 20 ລ້ານຫັ້ນແຫຼະ. ແຕ່ວ່າຕອນນີ້ແຫຼະຍັງບໍ່ທັນໄດ້ນຳເຂົ້າມາຈຳໜ່າຍຢູ່ໃນນະຄອນຫຼວງເນາະ. ເບິ່ງໂອກາດໜ້ານະ ບ່າວຊຽງຈະນຳເອົາມາຈຳໜ່າຍເລີຍແຫຼະທຸກຄົນເນາະ. ນີ້ເຂົາເຈົ້າຈະມີກຸ່ມ ແລ້ວບ່າວຊຽງຈະຕິດຕໍ່ຫາເຂົາເຈົ້າເນາະ ແລ້ວກໍຈະມາຂາຍນຳເຂົາເຈົ້າໃນອະນາຄົດ. ອໍ ເປັນ ມີຫວາ? ແມ່ນ ອັນນີ້ແຫຼະ ນີ້ແຫຼະ ຕົວນີ້ແຫຼະ. ຕົວນີ້ຫວາ? ແມ່ນ. ໂອ້ ແມ່ນ ອັນນີ້ແຫຼະເນາະ. ນີ້ເຮົາຈຶ່ງວ່າສົງໄສຢູ່ ເພາະວ່າຄັນຢູ່ທາງເມືອງຊຳເໜືອ ແຂວງຫົວພັນເຮົາສານ ຫຼືວ່າທາງແຂວງຫົວພັນຊະ ມັນຈະໄມ້ໄຜ່ນີ້ກໍຕ່າງເດ້. ເຮົາເບິ່ງຈາກໄມ້ໄຜ່ກໍຮູ້ເດ້ນີ້. ໂອ້ ດີຫຼາຍ ດີຫຼາຍ. ເດັກນ້ອຍທີ່ສານເກັ່ງໆນີ້ ທີ່ ໂອ້ ເຮົາໄປເປີດລາຍການຖ່າຍທຳເຂົາເຈົ້ານະ ເຂົາເຈົ້າກໍມີລາຍຮັບຫຼາຍສົມຄວນເລີຍວ່າຊັ້ນຊະ ເວລາເຂົາເຈົ້າວ່າງໆ. ເອົາ ຂາຍໝານເດີແມ່ຄ້າເດີ. ແລ້ວກໍຍັງມີຫຼາຍໆແບຣນອີກເດ້ທຸກຄົນເນາະ. ອັນນີ້ກໍເປັນຍອດສາ ໂອ້ ສາຜົງສາລີເດ້ເນາະ. ເວົ້າມາແລ້ວກິ່ນຫອມຕວດເລີຍແຫຼະ. ຫຼາຍຢ່າງເປັນຜະລິດຕະພັນຂອງຄົນລາວເນາະ. ມາທາງນີ້ກໍບໍ່ບິດແຫຼະເນາະ ຕ້ອງເປີດບັນຊີແມ່ນບໍ່? ຖ້າຢາກໃຊ້ເງິນແບບສະບາຍ ບໍ່ຖ້າເປີດຟຣີແບບມື້ນີ້ນະ. ໂອ້ ເປີດຟຣີທຸກສະກຸນເລີຍ ແຕ່ວ່າມີຂອງແຖມພ້ອມແມ່ນບໍ່? ແຖມຫຍັງແດ່ນີ້? ຕົວນີ້ແມ່ນເຮົາຈະມີແຖມວິກ ແຖມພັດລົມ ແຖມກະເປົາ. ອໍ ແຖມກະເປົານີ້ບໍ່ມີເງິນເສີໄປພ້ອມເລີຍບໍ່ນີ້? ເຮົາມີໂທລະສັບແລ້ວກໍໃສ່ໃນນີ້. ໂອ້ ຖ້າຜູ້ໃດຢາກໄດ້ເງິນຫຼາຍຕ້ອງມາເປີດບັນຊີອັນນີ້ແມ່ນບໍ່? ເອີ້ນບັນຊີໃດນີ້? LDB Bank ທະນາຄານພັດທະນາລາວເນາະ. ອໍ ເອົາ ຂອບໃຈເດີ. ມື້ນີ້ຂໍໃຫ້ໄດ້ມີຄົນເປີດຫຼາຍໆເດີ. ຈັກໜ້ອຍອັນຜູ້ຖືກ້ອງກໍຈະ ໄດ້ ຈັກໜ້ອຍບ່າວຊຽງມາເປີດນຳ. ເອົາ ຕອນນີ້ເຮົາກໍຈະຍ່າງເລາະເບິ່ງກ່ອນເນາະທຸກຄົນ ເບິ່ງບັນຍາກາດທາງນີ້ ແລ້ວເຮົາຈະກັບຢູ່ທາງໃນຫ້ອງປະຊຸມເນາະ. ນີ້ກໍເປັນແບຣນຂອງລາວທຸກຄົນ. ໂອ້ ຜູ້ສາວກໍມາແລ້ວ ອັນ ດື່ມນ້ຳຊາວັນນີ້. ໂດຍ. ຫອມບໍ່? ໂອ້ ກິ່ນຫອມເລີຍເນາະ. ແຊບຫຼາຍ. ອັນນີ້ເປັນຊາທາງໃດອ້າຍ? ຕົວນີ້ຈະເປັນຊາຂອງອັນ ຂອງແຂວງຫົວພັນ. ຊາແຂວງຫົວພັນບໍ່? ໂອ້ ຢູ່ ເອົາຈາກເມືອງເລີຍມາ? ຢູ່ອັນນັ້ນ ເມືອງຮ້ຽມ. ເມືອງຮ້ຽມ. ອໍ ອັນນີ້ຊາຂອງແຂວງຫົວພັນ ມາຈາກເມືອງຮ້ຽມເດີທຸກຄົນເດີ. ຊາຂາວສາມໃບ. ໂອ້ ເນາະ ອັນນີ້ເປັນຜະລິດຕະພັນຈາກແຂວງຫົວພັນເຮົາເອງທຸກຄົນເນາະ. ຕົວນີ້ຈະເປັນຊາແດງ ຊາຂາວ ຊາແດງ. ອັນນີ້ແມ່ນນ້ຳເຜິ້ງ. ໂອ້ ມີນ້ຳເຜິ້ງພ້ອມບໍ່? ປາ ນ້ຳເຜິ້ງສົດເລີຍບໍ່? ໂດຍ ອໍ ຍັງບໍ່ໄດ້ຜ່ານຄວາມຮ້ອນ ອ້າຍລອງຊິມເດີ. ເຈົ້າ ເຈົ້າ ອັນເຈົ້າໄປເອງ ເອົາເອງຫວາ? ເຮົາມີອັນນະ ສ້າງຕັ້ງກົງ. ໂອ້ ໂດຍ ຄິດວ່າເຈົ້າໄປເອົາເອງບໍ່ໄດ້ເນາະ ຢ້ານເຜິ້ງຕ່ອຍ ເວົ້າຫຍອກເພິ່ນເນາະ. ອັນນີ້ກໍສ່ວນຫຼາຍກໍມາຈາກແຂວງຫົວພັນວ່າຊັ້ນຊະເນາະ ແມ່ນບໍ່? ໂອ້ ຫຼາຍແຂວງເລີຍເນາະ. ເອົາ ຂອບໃຈ ຂອບໃຈ. ທາງນີ້ເປັນຜະລິດຕະພັນຫຍັງເດ້ນີ້? ຕົວນີ້ຈະເປັນຜະລິດຕະພັນບຳລຸງຜິວ ບຳລຸງຜິວ. ໂດຍ ເຮົາຈະມີເກືອສະປາແຊ່ ມີສະບູ ສະບູຕົວນີ້ຈະເປັນສະບູນ້ຳເຜິ້ງວັງວຽງ ເປັນສະບູນ້ຳມັນທຳມະຊາດ. ໂອ້ ສາມາດໃຊ້ໄດ້ທັງໜ້າທັງໂຕ ຜິວແພ້ງ່າຍສາມາດໃຊ້ໄດ້. ໂດຍ ແລ້ວເຮົາຈະມີສະຄັບ ຕົວນີ້ຈະເປັນສະຄັບສະໝຸນໄພ. ເຈົ້າ ໂດຍ ຈະເປັນການປະສົມປະສານ. ໂດຍ ຖ້າຜູ້ໃດຢາກຂາວຢາກງາມມາທີ່ນີ້ຈົບ. ໂດຍ ມີແກ້ມຫອມ ຜ່ອນຄາຍ. ໂດຍ ໂອ້ ເອົາ ຂອບໃຈເດີ ຂາຍໝານເດີ. ຂອບໃຈ. ໂດຍ ຕ້ອງຈື່ວ່າຜູ້ໃດຢາກຂາວຢາກງາມມາທີ່ນີ້ທີດຽວ. ແລ້ວກໍຍັງມີຜະລິດຕະພັນຫຼາຍຢ່າງສົມຄວນທຸກຄົນ ເພາະວ່າຢູ່ໃນປະເທດລາວເຮົານີ້ນະ ທີ່ເຂົາເຈົ້າມາວາງຈຳໜ່າຍນີ້ ໂອ້ ຫຼາກຫຼາຍຢ່າງເລີຍທຸກຄົນ. ອັນນີ້ກໍຄືກາເຟເດີ ກາເຟ. ທາງນີ້ກໍເປັນງານຖັກແສ່ວເນາະນີ້ເນາະ. ໂອ້ ໄດ້ຂາຍດີບໍ່ແມ່ຄ້າເອີຍ? ອັນນີ້ກໍຫາກຜະລິດເອງແມ່ນບໍ່? ອໍ ເປັນສີໄມ້ລາຍມືຂອງຄົນລາວເຮົາເອງເລີຍເນາະທຸກຄົນເນາະ. ນີ້ກໍຄືປະເພດນ້ຳມັນງາເນາະທຸກຄົນເນາະ. ນີ້ນ້ຳມັນງາ ໂອ້ ນ້ຳມັນງານີ້ ເຂົາເຈົ້າເອົາວັດຖຸດິບມາແປຮູບເປັນຫຼາຍຢ່າງເລີຍເນາະ. ທາງນີ້ກໍມີຊາຄອກ ຊາຂຽວຫຍັງຕ່າງໆ ມີຄົບ. ແລ້ວກໍຍັງມີທາງນອກໄດ້ເດີທຸກຄົນ. ກໍທາງນອກນີ້ຫຼາຍເລີຍເດີ. ນີ້ກໍຄືໂຊນທີ່ເຂົາເຈົ້າຈັດເນາະ ຈັດຢູ່ທາງນອກນີ້ແດ່. ແລ້ວກໍໄປຍ່າງເລາະເບິ່ງລອງກ່ອນ. ສະບາຍດີ ໄດ້ຂາຍດີບໍ່ແມ່ຄ້າເອີຍ? ໂດຍ ຫາກໍເປີດຮ້ານ ຫາກໍເປີດຮ້ານເນາະ ກຳລັງຖ້າແຂກ. ນີ້ກໍເປັນຜະລິດຕະພັນຈາກລາວເນາະ ລາວ. ນີ້ກໍຕຳເນາະ ຕຳບັກຫຸ່ງ ຕຳຊຸມ ຕຳສົມຫຍັງຕ່າງໆເດີ ທາງນີ້ເດີ. ຫິວເຂົ້າແລ້ວກໍອອກມາທາງນີ້ໄດ້ເນາະ. ເອົາ ທຸກຄົນ ເຮົາຈະຍ່າງເລາະມາທາງນີ້ກ່ອນ. ມີຫຼາຍສິ່ງຫຼາຍຢ່າງທີ່ຄົນລາວຜະລິດຂຶ້ນມາທຸກຄົນເນາະ. ນີ້ມີເຂົ້າແດ່ ໂອ້ ເຂົ້າໄກ່ນ້ອຍກໍມີໃນນີ້. ເຫຼົ້າເຂົ້າ ໂອ້ ເຫຼົ້າເຂົ້າ ສະຕໍແຕ່ເຮົາລອກເຈເບົາເນາະ ເຫຼົ້າເຂົ້າ ກິນເຂົ້າເດ້ເນາະ. ໄດ້ຂາຍດີບໍ່ແມ່ເອີຍ? ເຫຼົ້າເຂົ້າ ສະຕໍແຕ່ຊຳເໜືອລອກເນາະ ເວົ້າວ່າເຫຼົ້າເຂົ້າ. ທາງນີ້ກໍໂຊນອາຫານການກິນເນາະທຸກຄົນ. ຍັງມີຫຼາຍຢ່າງເດີ. ທາງນີ້ກໍຄື ທາງນີ້ ໂອ້ ມາທັກທາຍ. ສະບາຍດີແມ່ຄ້າ ເປັນໃດເດີ ໄດ້ຂາຍດີຢູ່ບໍ່? ໂອ້ ຈັກໜ້ອຍອ້າຍຊິມາຊື້ຊ່ວຍເດີ. ຕອນນີ້ມາສຳພາດກ່ອນ. ເປັນແບຣນຂອງຄົນລາວເຮົາເອງບໍ່ນີ້? ໂອ້ ຜະລິດຢູ່ໂຮງງານຢູ່ໃນນະຄອນຫຼວງວຽງຈັນນີ້ເລີຍເນາະ. ໂດຍ ໂດຍ ໂດຍ. ໂອ້ ຢ້ານໄດ້ ອັນ ຊີມແລ້ວຢ້ານເມົານະນີ້. ຈັກໜ້ອຍຈຶ່ງມາຊີມນຳເດີ. ຂາຍໝານເດີ ຂາຍໝານເດີ ອັນ ແມ່ຄ້າເດີ. ອັນນີ້ກໍເປັນກາເຟເນາະ ກາເຟສົດເລີຍເດ້ທຸກຄົນເນາະ ທີ່ເຂົາເຈົ້າ ເຮົາຈະມາທາງນີ້ທຸກຄົນເນາະ ນີ້ ຊື້ໜຶ່ງແຖມໜຶ່ງ. ຊິມພີ ມາຊິມລອງເບິ່ງກ່ອນ ຊິມເຂົ້າໜົມນີ້ລອງກ່ອນເນາະ. ອັນນີ້ເປັນຜະລິດຕະພັນຂອງລາວເຮົາເອງແມ່ນບໍ່? ຂອງຟີລິບປິນ. ອູ້ ຈາກຕ່າງປະເທດ ແຕ່ວ່ານຳເຂົ້າ. ອໍ ເຮີຊິມແລ້ວເລີຍກ່ອນ. ມັນຈະມີສີ່ລົດຊາດ ຕົວນີ້ ນີ້ຈະເປັນອັນດາກຊັອກ ສຳລັບຜູ້ໃດທີ່ບໍ່ມັກຫວານ. ອໍ ຖ້າບໍ່ມັກຫວານມັນກິນຕົວນີ້ໄດ້ເນາະ. ອັນນີ້ມັນຫວານໜ້ອຍໜຶ່ງ. ອັນນີ້ຈະເປັນຊັອກໂກແລັດຂາວ ແລ້ວນີ້ຈະເປັນຄາຣາເມວ. ໂດຍ ໂດຍ ໂດຍ. ແມ່ຄ້າຄືຊິມບ່ອນດຽວກ່ອນ. ອັນແລ້ວແຕ່ລູກຄ້າເລີຍຊິມທຸກອັນເລີຍ. ໂອ້ ເພາະມັນແບບແຊບຕ່າງກັນ. ຈັກຮູ້ວ່າລົດຊາດເນາະ. ແມ່ນ. ທຸກຄົນຈະມາຊີມມັນ ເອີ້ນຊັອກໂກແລັດບັດນີ້. ໂດຍ ແມ່ນແລ້ວ. ໂອ້ ລອງກ່ອນເດີທຸກຄົນ. ໂອ້ ແຊບເນາະ ມັນຈະກອບໆເນາະ. ມັນຈະລົດຫວານ ບໍ່ຫວານເນາະ ບໍ່ຫວານຫຼາຍຕົວນີ້ເນາະ. ໂອ້ ຊີມແລ້ວຢາກຊີມອີກເລີຍນີ້. ໄດ້ ໄດ້ ຊີມອີກໄດ້ເດີນີ້. ໂອ້ ແຊບຫຼາຍ. ພໍແລ້ວ ຊີມສອງອັນໄດ້ແລ້ວເດີ. ຈັກ ຊື້ໜຶ່ງແຖມໜຶ່ງເນາະ. ຊ່ວງນີ້ເພິ່ນມີໂປຣໂມຊັນເນາະ ແລ້ວກໍມີເກືອເບີນຄຳ ເຮົາກິນທຸກມື້ເນາະນີ້ເນາະ. ບ່າວສຽງເຮັດແຈ່ວປາບາມກໍເອົາຕົວນີ້ແຫຼະໄປໃສ່ເນາະ. ໂອ້ ຂ້ອຍໄດ້ໃສ່ນຳເກືອຕົວນີ້ຕະຫຼອດເລີຍ. ສິ່ງທີ່ຂາດບໍ່ໄດ້ຄືເກືອເນາະ. ໃສ່ຫຼາຍແຊບຫຼາຍ ໃສ່ຫຼາຍເຄັມແຮງ. ຂອບໃຈເດີ. ຕົວນີ້ມັນເປັນຂີ້ເຜິ້ງ 108 ເປັນພວກນິ້ວລັອກ ພວກເຈັບຫົວທີ່ວ່າ ຢາໝ່ອງເນາະ. ແມ່ນໆໆ ສົມມຸດວ່າເຈົ້າຢູ່ ສະໝຸນໄພ ເຈັບຫົວ ສາເຂົ້າໄປສຸດໃນທີ່ເຊົາປວດ. ອັນນີ້ກໍເປັນແບຣນຂອງຄົນລາວເອງເນາະທຸກຄົນ ທີ່ເຂົາເຈົ້າຕັດເນາະ ຕັດເຄື່ອງ. ໂອ້ ລູກຄ້າມາຫາຮ້ານບ່າວສຽງແລ້ວທຸກຄົນ. ທຸກຄົນ ອ້າຍເພິ່ນ ເອື້ອຍເພິ່ນກໍມາຊີມນຳເຮົາໄດ້ເດີ ມາຊີມໄດ້ຊີມຟຣີເນາະ. ເຂົ້າໜຽວກໍຈາກເມືອງຊຳໃຕ້ ແຂວງຫົວພັນທຸກຄົນ. ມາລອງ ມາລອງ ແຈ່ວປາບາມ ບ່າວສຽງຊຳໃຕ້ ປ້ານ້ຳຊຳຕອນເຕີເດີ. ພວກນ້ອຍນີ້ 50,000 ກີບ ຕົວໃຫຍ່ນີ້ 150,000. ອັນນີ້ໃຫຍ່ຂະໜາດ ອັນນີ້ກັບອັນນີ້ຄືກັນໄງ. ມາຊີມໄດ້ ຊີມຟຣີ. ເຂົ້າພ້ອມ ນີ້ເດີ ເຂົ້າພ້ອມເດີ ເຂົ້າພ້ອມເດີ. ຊີມໄດ້ເດີ ມາຊີມໄດ້ ຊີມຟຣີເດີ. ເຄີຍກິນຢູ່ບໍ່ແຈ່ວປາບາມ? ລອງເບິ່ງກໍໄດ້ ໝາກແຕງກໍມີເດີ ຊີມໄດ້. ໄປເດີ ແຊບ. ໂດຍ ແຊບກໍວ່າແຊບ ບໍ່ແຊບກໍບໍ່ແຊບເດີ ບໍ່ເປັນຫຍັງເດີເຮົາ. ເຈັບກໍວ່າເຈັບວ່າຊັ້ນຊະ. ໂອເຄ. ຕອນນີ້ຄົນກໍກຳລັງຈະພັກກັນເນາະ ພັກວຽກ ແລ້ວກໍອອກມາເລາະມາທ່ຽວທຸກຄົນ. ອຸ້ຍ ຄົນຫຼາຍຢູ່ເດີງານນີ້ ການຊື້ການຂາຍທຸກຄົນ ບັນຍາກາດຄຶກຄັກເລີຍເນາະ.